ສະບາຍດີ, ຂ້າພະເຈົ້າຊື່ແທ້ແມ່ນຊື່ ວັນດີ ສີສົມສຸກເນາະ, ຊື່ຫຼິ້ນຫຼາຍທ່ານອາດຈະຮູ້ດີວ່າຊື່ເລນິນເນາະ. ເຮົາກະ ທີ່ຈິງແລ້ວເຮົາກໍບໍ່ແມ່ນນັກແລ່ນດອກເນາະ, ເຮົາເປັນນັກຖີບລົດ, ແຕ່ວ່າການຝຶກໃນການຖີບລົດແລ້ວ ແລ້ວເຮົາມາຝຶກໃນການແລ່ນອາດຈະດີຂຶ້ນເນາະ. ອັນນີ້ຄືການຝຶກຝົນ ຝຶກຝົນຂອງກ້າມເນື້ອເນາະ. ແຕ່ວ່າກ່ອນເຮົາຈະຝຶກໄດ້ນີ້ ແລ່ນໄດ້ລະດັບທີ່ວ່າເວລາດີຂຶ້ນນີ້ ເຮົາໃຊ້ເວລາປະມານ 3 ປີ. 3 ປີ ຫຼັງຈາກເຮົາຖີບລົດ 18 ແຂວງມາ ແລ້ວເຮົາມາຝຶກໃນການແລ່ນ ເຮົາແລ່ນ ທຳອິດເຮົາຈະແລ່ນບໍ່ຖືກວິທີ. ແລ່ນບໍ່ຖືກວິທີກໍຄືວ່າ ໜຶ່ງ ແລ່ນບໍ່ຕົງກັບເສັ້ນເນາະ ຊື່ເນາະ. ສອງ ລະບົບຫາຍໃຈເຈົ້າ ເຈົ້າບໍ່ໄດ້ຝຶກການລະບົບຫາຍໃຈ ເຈົ້າກະອາດຈະແລ່ນບໍ່ດີ. ອັນທີ່ເຮົາອອກມາແລ່ນນີ້ກໍຄືວ່າ ໜຶ່ງມາ ເຮົາອັນນັ້ນບໍ່ໄດ້ຫຼິ້ນກິລາລົດຖີບມາດົນແລ້ວເນາະ, ແລ້ວເຮົາມາຝຶກການແລ່ນ ແລ້ວເຮົາຖິ້ມຊ່ວງໄລຍະຫ່າງ ຍ້ອນວ່າເຮົາໄປທ່ຽວ. ບາດນີ້ເຮົາໄປທ່ຽວຫຼາຍ ເຮັດໃຫ້ຮ່າງກາຍເຮົາຕຸ້ຍຂຶ້ນ ແລ້ວກໍສຸຂະພາບຈະບໍ່ແຂງແຮງແດ່. ແລ້ວເຮົາມາຝຶກໃນການແລ່ນ ແລ່ນແນວໃດໃຫ້ນ້ຳໜັກລົງ ແລ່ນແນວໃດໃຫ້ນ້ຳໜັກຢູ່ ເພາະວ່າໂຕນີ້ເຮົາຈະຜ່ານມາແລ້ວເນາະ. ເພາະວ່າເຮົາເຄີຍແລ່ນເອົານ້ຳໜັກລົງພາຍໃນອາທິດໜຶ່ງ 6 ກິໂລ. 6 ກິໂລກໍຄືແນວໃດ? ເຮົາຈະແລ່ນເຊົ້າ 10 ຫຼັກ ສວຍ 10 ຫຼັກ ແລງ 10 ຫຼັກ. ເຮົາຈະແລ່ນແບບນີ້ອາທິດໜຶ່ງ ນ້ຳໜັກລົງ 6 ກິໂລເນາະ. ການທີ່ວ່ານ້ຳໜັກເຮົາຂຶ້ນແມ່ນ ເຮົາເອົານ້ຳໜັກລົງ ເຮົາຈະໄຕ່ລະດັບກ່ຽວກັບເລື່ອງລົດຖີບນຳເນາະ, ເພາະວ່າມັນມາຈາກລົດຖີບ. ການທີ່ວ່າເຮົາຈະເປັນບ່າວມານີ້ ເຮົານ້ຳໜັກຢູ່ປະມານ 60 ກິໂລ ແຕ່ເຮົາບໍ່ມີກ້າມທ້ອງ ບໍ່ມີຊິກແພັກເນາະ. ເພາະວ່າການເຮົາໃຊ້ຊິກແພັກນີ້ ເຮົາຫຼິ້ນຊິກແພັກນີ້ມັນຈະຍາກ ເພາະວ່າບາດນີ້ເຮົາປ່ອຍໂຕ ຍ້ອນວ່າເຮົາບໍ່ມີເວລາ ແລ້ວນ້ຳໜັກເຮົາຈະຂຶ້ນໄປຢູ່ 87 ກິໂລເນາະ. ແລ້ວບາດນີ້ມີມື້ໜຶ່ງເຮົາໄປເຊັກສຸຂະພາບແລ້ວ ຍ້ອນວ່າທ່ານໝໍບອກວ່າ ເຈົ້າໄຂມັນຫຸ້ມຫົວໃຈ ແລ້ວຖ້າວ່າເຈົ້າຢາກໃຫ້ໄຂມັນນີ້ຫາຍຈາກໂຕເຈົ້າໄປ ກໍຄືວ່າ ໜຶ່ງ ໃຫ້ເຈົ້າໄປຫຼິ້ນກິລາ ໜຶ່ງ ທາງເລືອກໃຫ້ຫຼິ້ນກິລາ ສອງ ແມ່ນດູດອອກ. ບາດນີ້ເຮົາກັບບ້ານມາ ເຮົາຄຳນວນເບິ່ງວ່າ ຄັນເຮົາດູດອອກແມ່ນເຮົາຕາຍແນ່ນອນ. ແລ້ວເຮົາປະທຸກຢ່າງ ປະວຽກທຸກຢ່າງເບິດ ເຮົາມາຖີບລົດພາຍໃນ 3 ເດືອນ ລົງ 10 ປາຍກິໂລເນາະ 10 ປາຍກິໂລ. ແລ້ວບາດນີ້ມາເຮົາມາຝຶກຝົນໃນການຖີບລົດ ແລ້ວນ້ຳໜັກຄ່ອຍດີດລົງ ດີດລົງ ເຫຼືອປະມານ 70 16 ກິໂລຫາຍໄປເນາະ 17 ກິໂລຫາຍໄປ ເຫຼືອ 70 ກິໂລ. ສະນັ້ນລະ ເຮົາຈະຢູ່ປະມານ 70 ກິໂລ 71 ເນາະ. ແລ້ວບາດນີ້ແມ່ນວ່າເຮົາປ່ອຍໂຕເຮົາໄປ ເຮົາຂຶ້ນໄປ 77 ກິໂລເຄິ່ງ ຈົນເທົ່າປັດຈຸບັນມາ ເຮົາມາຝຶກແລ່ນ ເຮົາເອົາລົງເອົາຂຶ້ນ ເອົາລົງເອົາຂຶ້ນ ແລ້ວສຸດທ້າຍ ທ້າຍສຸດເຮົາມາຕັດສິນໃຈວ່າ ວັນທີ 3 ເດືອນ 2 ເຮົາຈະຟິດຮ່າງກາຍໃຫ້ເຮົາມີອັນຊິກແພັກເນາະ. ເຮົາເລີ່ມຈາກວັດທ້ອງຫັ້ນແມ່ນວັນທີ 2 ເດືອນ 2 ກັບລູກສາວ ແລ້ວເຮົາເວົ້າວ່າ ນຳລູກສາວວ່າ ເຮົາສັນຍານຳລູກສາວວ່າ ວັນມື້ອື່ນພໍ່ຈະເຮັດຊິກແພັກໃຫ້ລູກເບິ່ງ. ລູກຫັ້ນ ລູກສາວຫົວ ເພາະວ່າລູກເກີດມາ 10 ປີ ບໍ່ເຄີຍເຫັນພໍ່ມີຊິກແພັກ. ອັນນີ້ເວົ້າຈາກຄວາມຈິງເນາະ. ແລ້ວບາດນີ້ລູກສາວເວົ້າທັງ ລາວ ລູກສາວຫົວໄດ໋ ເຮົາໄດ້ລັ່ນປາກອອກໄປວ່າ ເຮົາຈະເຮັດໃຫ້ໄດ້ຈາກນິໄສເຮົາ ໄດ້ຄືໄດ້ ເຮົາຈະເຮັດໃຫ້ໄດ້ ເພາະວ່າຕັ້ງຄອດຂອງເຮົາເອງ ພາຍໃນ 6 ເດືອນ ແລ້ວເຮົາໄປຝຶກໃນການແລ່ນຢູ່ໃນຢິມ ມື້ໜຶ່ງເຮົາແລ່ນ 2 ຊົ່ວໂມງ ແລ້ວກໍຫຼິ້ນກ້າມທ້ອງ 100 ເທື່ອ ແລ້ວມື້ທີສອງໄປແລ່ນອີກ 2 ຊົ່ວໂມງ ຫຼິ້ນກ້າມທ້ອງໄດ້ສອງເທື່ອ. ຍ້ອນຫຍັງ? ກ້າມເນື້ອມັນເຈັບ ແລ້ວກໍຝຶກໄປຝຶກມາ ຝຶກໄປຝຶກມາ ຈົນເທົ່າທີ່ວ່າເຮົາແລ່ນມື້ລະ 4 ຊົ່ວໂມງເນາະ. ການທີ່ແລ່ນ 4 ຊົ່ວໂມງ ມັນຜິດຫຼັກສູດຂອງທີ່ວ່າເທຣນເນີສອນ. ແມ່ນ ເພິ່ນວ່າຄັນແລ່ນເກີນຊົ່ວໂມງຂຶ້ນໄປແລ້ວ ຈະບໍ່ເບີນເອົາໄຂມັນມາເປັນພະລັງງານ. ແຕ່ສຳລັບເຮົາບໍ່ຄິດແນວນັ້ນ ເຮົາວ່າໃນເມື່ອເຮົາຄົນຕຸ້ຍ ໃຫ້ເອົາໄຂມັນ ແລະ ເອົາກ້າມເນື້ອ ເອົາທຸກສ່ວນເຮົາໄປເລີຍ ແລ້ວເຮົາມາສ້າງກ້າມເນື້ອໃໝ່. ສະນັ້ນແລ້ວເຮົາໄປໂຟກັສໃສ່ທ້ອງ ເຮົາແລ່ນແລ້ວເຮົາຫຼິ້ນທ້ອງ ເຮົາແລ່ນແລ້ວເຮົາຫຼິ້ນທ້ອງ ຈົນເທົ່າທີ່ວ່າເຮົາຝຶກຝົນໄດ້ຢູ່ໃນຢິມໄດ້ແຕ່ 50 ມື້ ແລ້ວບາດນັ້ນລັດຖະບານເພິ່ນບໍ່ໃຫ້ອອກບ້ານ ມີໂລກໂຄວິດເຂົ້າມາ ແລ້ວເຮົາຫຼິ້ນໜ້າບ້ານ ຢູ່ໜ້າບ້ານເຮົາຈະກວ້າງຢູ່ປະມານ 13 ແມັດ ແລ້ວເຮົາແລ່ນໄປກັບໄດ້ປະມານ 10 ແມັດ ໄປກັບໄດ້ 20 ແມັດ ເຮົາແລ່ນໄດ້ 11 ກິໂລ ເຮົາຈະແລ່ນແບບນັ້ນ ແລ້ວເຮົາຫຼິ້ນໂອມ ຫຼິ້ນກ່ຽວກັບເລື່ອງເວດແບບນັ້ນ ແລ້ວມີມື້ເພິ່ນໃຫ້ແລ່ນອອກຈາກບ້ານ ເຮົາແລ່ນມາຈົນເທົ່າທີ່ວ່າອີກ 100 ມື້ເປັນ 150 ມື້ ເປັນ 5 ເດືອນເນາະ ແລ້ວເຮົາກໍສືບເນື່ອງຕໍ່ຈົນຮອດ 6 ເດືອນ. ປັດຈຸບັນນີ້ເຮົາແລ່ນທາງດິນເວດໄດ້ຢູ່ປະມານ ມື້ນີ້ເປັນມື້ວັນທີ 8 ເດືອນ 9 ປີ 2020 ແມ່ນ 218 ມື້ກັບມື້ນີ້ ເຮົາໄດ້ມາເນາະ. ການຊິໄດ້ຊິກແພັກເນາະ ເຮົານີ້ເຮົາໄປສຶກສາເບິ່ງວ່ານັກກິລາເນາະ ນັກກິລາທ່ານອາດຈະຮູ້ດີແລ້ວວ່າ ນັກກິລາໂຣນັລໂດເນາະ ສະຖິຕິໂລກແມ່ນຫຼິ້ນກ້າມທ້ອງຫັ້ນມື້ລະ 3000 ເທື່ອ. ບາດນີ້ເຮົາວ່າ ເຮົາຄິດຈາກໃຈເຮົາ ບໍ່ແມ່ນວ່າເຮົາຈະເວົ້າແບບອັນນັ້ນເນາະ. ເຮົາວ່າໂຣນັລໂດຕ້ອງອາຍເຮົາ ເຮົາວ່າເຮົາຕ້ອງຫຼິ້ນ 4000. ເປັນຫຍັງເຮົາຄິດແນວນັ້ນ? ເຮົາຄິດເໜືອຄົນອື່ນ ຍ້ອນວ່າ ເພາະວ່າໂຣນັລໂດຫຸ່ນດີຢູ່ແລ້ວເນາະ ແຕ່ວ່າເຮົາຄົນທ້ອງບັກໃຫຍ່ແບບນີ້ ຄັນເຮົາບໍ່ຫຼິ້ນ 4000 ເຮົາຈະບໍ່ໄດ້ແບບນີ້. 4000 ກໍຄືວ່າ ໃນເມື່ອເຈົ້າແລ່ນຕອນເຊົ້າມາແລ້ວ ເຈົ້າໄປຫຼິ້ນກ່ຽວກັບເລື່ອງທ້ອງທຸກຢ່າງ ເຈົ້າຈັບດຳເບວມາຫຼິ້ນກ່ຽວກັບເລື່ອງທ້ອງທຸກຢ່າງຫັ້ນນະ ແມ່ນ 2000 ເທື່ອ ເທົ່າກັບ 2 ຊົ່ວໂມງເຄິ່ງ. ແລ້ວຕອນແລງມາຫຼິ້ນ 2 ຊົ່ວໂມງເຄິ່ງ ເທົ່າກັບ 2000 ເທື່ອ. ເຮົາຈະຫຼິ້ນແບບນັ້ນຈົນເທົ່າຮອດ 150 ມື້ປຶບ ແລ້ວເຮົາກໍປ່ຽນຈາກແລ່ນຫຼາຍ ເຮົາມາແລ່ນໜ້ອຍ ແລ້ວເຮົາມາສ້າງກ້າມເນື້ອ. ໜຶ່ງແມ່ນອາຫານນີ້ ຈະແຍກໄດ້ແມ່ນມັນກັບຫວານຕັດອອກ. ມັນກັບຫວານຕັດອອກເລີຍ. ແມ່ນ ເລື່ອງຂອງຫວານແມ່ນເລື່ອງອັນປະເພດເຄື່ອງດື່ມນີ້ຕັດອອກເລີຍເນາະ ພວກນ້ຳ ອັນນັ້ນ ນ້ຳກະປ໋ອງອັດລົມແມ່ນຫຍັງນະ ໃຫ້ຕັດອອກ ເຄື່ອງປຸງຕັດອອກ. ແລ້ວບາດນີ້ເຮົາໄປສຶກສາເບິ່ງວ່າ ອັນມື້ນີ້ເຮົາເບີນໄຂມັນໄປ 1000 ແຄໂລຣີເນາະ ຫຼືວ່າ 1500 ເນາະ. ບາດນີ້ທ່ານກິນເດ້ ຄາບໜຶ່ງເທົ່າໃດເນາະ? ຖ້າກິນໄຂ່ໜ່ວຍໜຶ່ງບໍ່ເປັນເນາະ ສົມມຸດທ່ານຕ້ອງກິນໄຂ່ສອງຫຼືສາມໜ່ວຍ ຄັນກັບໄຂ່ໜ່ວຍໜຶ່ງປະມານ 70 ແຄໂລຣີ ບວກກັບໄຂ່ເຫຼືອ ທ່ານກິນສາມໜ່ວຍກໍ 210 ຖ້າວ່າທ່ານເອົາໄປທອດກໍຕົກຢູ່ປະມານ 400 ແລ້ວບວກເຂົ້າອີກ ຄາບໜຶ່ງທ່ານອາດຈະເບິດໄປ 500 ແລ້ວບາດນີ້ທ່ານແລ່ນ 10 ກິໂລເນາະ ອາດຈະໄດ້ຢູ່ 600 ທ່ານກິນຄາບດຽວຖືວ່າເກືອບເບິດແລ້ວ ແລະ ຄາບທີສອງ ຖືວ່າທ່ານຟິດຮ່າງກາຍ ນ້ຳໜັກຈະບໍ່ລົງແບບນີ້. ສະນັ້ນແຫຼະ ເຮົາປະລິມານອາຫານ ປະລິມານແຄໂລຣີໄດ້ນະ ເຮົາປັບອາຫານໄດ້ນະ ປັບເຄື່ອງແຍກ ເຄື່ອງຫວານ ເຄື່ອງມັນໄດ້ນະ ແມ່ນທ່ານຟິດ. ແຕ່ສຳລັບເຮົານະ ເຮົາກິນປະເພດ ເຮົາຊື້ເອິກໄກ່ມາເນາະ ຊື້ເອິກໄກ່ເປັນແພັກເລີຍລະ ແພັກໜຶ່ງ 2 ກິໂລ ແລ້ວເຮົາມາເອືອບເປັນແດດດຽວ ຫຼືວ່າຊິແຫ້ງກໍໄດ້ ແລ້ວແຕ່ເນາະ. ແລ້ວປະເພດຊີ້ນເຮົາກໍກິນ ຊີ້ນເຮົາຈະເອົາແບບຊີ້ນແບບບໍ່ມີມັນ ເຮົາລຶບອອກເບິດ. ຊີ້ນງົວກໍກິນ ຕ້ອງໄດ້ກິນ ກຸ້ງກໍໄດ້ກິນ ບາງມື້ກໍດີ ແຕ່ວ່າກິນຢ່າງລະໜ້ອຍ ເພື່ອມັນຈະມີອາຫານເຂົ້າໃຫ້ຮ່າງກາຍ ເພາະເຮົາຕ້ອງກິນປະລິມານເນາະ. ເຮົາກິນເຂົ້າເດີ ປະເພດເຂົ້າເຈົ້າຕອນເຊົ້າ ແລະ ຕອນສວຍເຮົາກິນເຂົ້າ ຕອນແລງເຮົາບໍ່ກິນເຂົ້າ ເຮົາກິນປະເພດອື່ນເນາະ. ບາດນີ້ເຮົາຈະອະທິບາຍໃຫ້ຟັງວ່າ ໜຶ່ງມາໃຫ້ທ່ານກິນ ຊື້ມັນຕົ້ນເປັນໜຶ່ງໄວ້ 5-6 ກິໂລເນາະ ແລ້ວເອົາເຂົ້າຕູ້ເຢັນໄວ້ ມັນຈະກິນໄດ້ຫຼາຍມື້. ເວລາທ່ານຫິວຈະກິນມັນຕົ້ນໃສ່ໃນຕອນຄ່ຳໄດ໋ ແລ້ວກິນຜັກ ກິນໝາກໄມ້ ໝາກໄມ້ກໍປະເພດ ບາງໝາກໄມ້ກໍຈະປະເພດຫວານຫຼາຍໄດ໋ ເຮັດໃຫ້ຕຸ້ຍກໍມີ. ແລ້ວບາດນັ້ນຫັ້ນ ເຮົາຈະກິນປາເນາະ. ສຳລັບເຮົານີ້ ຕອນເຮົາລົດນ້ຳໜັກ ເຮົາບໍ່ໄດ້ກິນປາແຊລມອນເລີຍໄດ໋. ເຫັນເພິ່ນວ່າ ເພິ່ນໄປວິເຄາະມາວ່າ ເຮົາໄປເບິ່ງຢູ່ໃນເພຈຕ່າງໆ ເພິ່ນວ່າກິນປາແຊລມອນ ເຮົາກິນປາຫຍັງ? ປາຄູ ປານິນ ປານິນໜອງ ແລ້ວບາງຄັ້ງກໍກິນປາໜັງ ແຕ່ປາໜັງອາດຈະແພງແດ່ ໂລໜຶ່ງກໍໜັກຫຼາຍເຕີບເນາະ. 2 ໂລກໍປະມານຢູ່ຫຼາຍເຕີບເນາະ ປະລິມານເນາະ. ແຕ່ວ່າເຮົາກິນຫຼາຍເດ້ ເຮົາກິນຄົນໜຶ່ງເບິດ 2 ໂລປາ ຄົນດຽວ ເພາະວ່າເຮົາບໍ່ກິນເຂົ້າຈານໜຶ່ງເນາະ ຖ້ວຍໜຶ່ງ ແຕ່ວ່າເຮົາກິນອາຫານຄາບແລງຄາບໜຶ່ງນີ້ເບິດປະມານຢູ່ຫຼາຍເຕີບເນາະ. ເຮົາເຮັດແບບນັ້ນຕະຫຼອດ ທຸກມື້ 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 ຈົນເທົ່າກັບ 120 ມື້. ຫຼັງຈາກ 120 ມື້ ດຽວນີ້ 210 ປາຍມື້ 3 ເດືອນກວ່າ ດຽວນີ້ເຮົາຢາກໃຫ້ນ້ຳໜັກເຮົາຂຶ້ນ ເພາະວ່າເຮົາໄປປັບໜ້າ ທ່ານຕ້ອງເຂົ້າໃຈເນາະ ຄືການປັບໜ້າ 120 ມື້ເຮົາກິນ ແລ້ວເຮົາແລ່ນອີກເດືອນໜຶ່ງເປັນ 150 ມື້ ແລ້ວໃນໜ້າເຮົາຍັງແຫຼມຢູ່ ຍັງໂວກ ເພາະວ່າການທີ່ເຮົາເບີນໄຂມັນທຸກຢ່າງເນາະ ໃຫ້ທ່ານເຂົ້າໃຈເດີລະ ບາງທ່ານອາດຈະບໍ່ເຂົ້າໃຈ. ເຮົາເບີນໄຂມັນປຶບ ເວລາອັນໄຂມັນທີ່ວ່າອອກຫຼາຍກວ່າໝູ່ ທີ່ວ່າເຮັດໃຫ້ເຫັນຈຸດດີເດັ່ນກວ່າໝູ່ແມ່ນໜ້າ. ທຸກສ່ວນ ຮ່າງກາຍເຮົາຈະເອົາໄປ 20-30 ເປີເຊັນ. ສະນັ້ນແຫຼະ ໄຂມັນໜ້າເຮົາມີໜ້ອຍ ມັນເປັນສ່ວນແລກທີ່ວ່າໃຫ້ເຮົາຈ່ອຍ ຮູ້ສຶກວ່າຈ່ອຍ. ແລ້ວສ່ວນທີສອງແມ່ນໂຕ ສ່ວນທີສາມແມ່ນທ້ອງ. ອັນນັ້ນແຫຼະສາມສ່ວນ. ບາດນັ້ນແຫຼະ ບາດນີ້ເຮົາໄປຄິດວ່າ ໂອ້ ອັນນີ້ສູດຂອງເຮົາເອງ. ບາດນີ້ເຮົາຈະກິນ ກິນ ກິນລະ ເທົ່າຈົນເທົ່າມື້ທີ 150 ມື້ ໜ້າເຮົານີ້ຍັງອັນໂບກຄືເກົ່າເນາະ. ບາດແລ້ວເຮົາປັບໄດ້ ແລ່ນໜ້ອຍ ເຮົາກິນເຂົ້າໄປຫຼາຍ ແລ່ນໜ້ອຍ ເຮົາຢາກໃຫ້ນ້ຳໜັກຂຶ້ນ ໃຫ້ນ້ຳໜັກຂຶ້ນ 5 ກິໂລ. ແລ້ວບາດນີ້ນີ້ແມ່ນວ່າ ລາວຄ່ອຍປັບເອົານ້ຳໜັກລົງ ເທື່ອລະ 200-300 ກຣາມ 200-300 ກຣາມ ຈົນເທົ່າທີ່ວ່າເຮົາຢາກໄດ້ນ້ຳໜັກຢູ່ປະມານ 60 ກິໂລ ແລ້ວໜ້າເຮົາຈະຕຶງແບບນີ້. ຖ້າວ່າເຮົາເອົາບາດດຽວລົງ 5 ກິໂລ 3 ກິໂລນະ ໜ້າເຮົາຈະໂບກ. ອັນນີ້ມັນເປັນສູດຂອງເຮົາເນາະ ໃນການຝຶກຄົນ. ການທີ່ວ່າຄົນເຮົາຢາກລົດນ້ຳໜັກເນາະ ຕ້ອງມີການຝຶກຝົນ ຕ້ອງຮຽນຮູ້. ໜຶ່ງ ເຮົາຢາກໃຫ້ແນະນຳວ່າ ຜູ້ທີ່ວ່າບໍ່ເຄີຍແລ່ນເນາະ ແຄ່ຍ່າງເນາະ ຢາກໃຫ້ເຮົາໄປແລ່ນຢູ່ສາຍພານ ຈະແມ່ນດີຕົວນີ້ເນາະ ແລ່ນຢູ່ສາຍພານ. ເພາະວ່າແລ່ນຢູ່ສາຍພານ ແມ່ນສາຍພານຈະຊ່ອຍກະຊັບຂໍ້ຂາເຮົາ. ໃນເມື່ອບາງຄົນຕຸ້ຍໆນະ ຄົນຕຸ້ຍໆ ເວົ້າວ່າຄົນເປັນ 100 ກິໂລຊະ ເຮົາໄປແລ່ນຕາມທ້ອງຖະໜົນນີ້ ຂໍ້ຂາເຮົາຮັບ. ສະນັ້ນແລ້ວເຮົາຈະມີຜົນເສຍຫຼາຍ ເຈັບ ທ່ານເຈັບແລ້ວທ່ານກໍບໍ່ຢາກຫຼິ້ນໃດ໋ກິລາ. ສະນັ້ນແຫຼະ ບາດນີ້ການຝຶກຄືແບບເຮົາເນາະ ເຮົາໄປຝຶກແລ່ນຢູ່ໃນຍິມນະ ໃນອັນສາຍພານເນາະ ບາງທ່ານອາດຈະມີສາຍພານແລ່ນ ແຕ່ວ່າທ່ານຕ້ອງໃຈເອົາແດ່ເນາະ. ຄືທ່ານຢາກລົດນ້ຳໜັກນີ້ນະ ເຫັນຜົນໄວໆ ອັນນີ້ນະເນາະ ບໍ່ແມ່ນຮາດຄໍເດ້ ໃຫ້ທ່ານຕ້ອງແລ່ນໄດ້ ແລ່ນໄດ້ກໍຄືບໍລິຫານນ້ຳໄປນຳ. ອັນນີ້ຄືການເຮົາແລ່ນເນາະ ອັນນີ້ແມ່ນສູດຂອງເຮົາເລີຍ. ເຮົາຈະເປັນຄົນກິນນ້ຳຫຼາຍໃນເລື່ອງຫຼິ້ນກິລາ. ເຮົາແລ່ນປະມານ 5 ນາທີ ເຮົາກິນນ້ຳສາມກືນ ຄ້າຍຄືແບບຈິບ. ຄັນທ່ານຫຼິ້ນບໍ່ໄດ້ ແລ່ນບໍ່ໄດ້ ທ່ານກິນ 10 ນາທີ ທ່ານກໍກິນ. ອັນນີ້ຄືຮ່າງກາຍເຮົາແບບ ມັນຈະມີສະຕັອກຄືຂວດນ້ຳເນາະ ເວລາທ່ານບໍ່ກິນນ້ຳເຂົ້າໄປເນາະ ມັນບໍ່ມີຕົວທົດແທນນະ ຮ່າງກາຍທ່ານອາດຈະເພຍ ແລ້ວກໍເສຍພະລັງງານໄດ້ ເສຍເລື່ອງກ່ຽວກັບອັນລະບົບໃນຮ່າງກາຍເຮົາໄດ້ ອັນນີ້ເນາະ ປ້ອງມາໄຂ່ຫຼັງໄດ້. ສະນັ້ນລະ ດຽວເຮົາຊິບອກວ່າເຮົາແລ່ນຊົ່ວໂມງໜຶ່ງ ເຮົາເບິດນ້ຳຕຸກຫົວເສືອລິດເຄິ່ງ ຕຸກໜຶ່ງຫັ້ນລິດເຄິ່ງເນາະ. ເຮົາແລ່ນ 3 ຊົ່ວໂມງ ເຮົາເບິດສີ່ຕຸກ ສາມຕຸກ ສີ່ຕຸກກະ ສາມຕຸກກະຖືວ່າ 4 ລິດເຄິ່ງ. ສະນັ້ນແລ້ວ ເຮົາແລ່ນ 3 ຊົ່ວໂມງແລ້ວ ເຮົາໄປຊັ່ງ ເຮົາກິນນ້ຳເຂົ້າໄປ 4 ກິໂລເຄິ່ງ ເຮົາໄປຊັ່ງນ້ຳໜັກຍັງລົງອີກກິໂລເຄິ່ງ. ໃຫ້ທ່ານຄຳນວນວ່າມັນໄປຢູ່ທາງໃດ ມັນອອກຈາກເຫື່ອເຮົາ ອອກຈາກຮູຂຸມຂົນເຮົາ. ສະນັ້ນແຫຼະ ການຝຶກຢາກໃຫ້ລົດນ້ຳໜັກໄດ້ຜົນກໍຄືວ່າ ເຮົາແລ່ນຢູ່ໃນຍິມຫັ້ນນະ 23 ມື້ລົງ 10 ກິໂລເຄິ່ງ. ໃຫ້ທ່ານຄິດເອົາ 23 ມື້ໄດ້ລົງ 10 ກິໂລເຄິ່ງ. ສະນັ້ນລະ ເຮົາຈະບໍລິຫານນ້ຳແບບນີ້ຕະຫຼອດ. ໃຫ້ທ່ານແລ່ນ ແລ່ນນີ້ກໍຄືວ່າ ແລ່ນ ຖ້າແລ່ນບໍ່ໄດ້ ແລ່ນ 5 ນາທີ ຍ່າງ 5 ນາທີ ແລ່ນ 5 ນາທີ ຍ່າງ 5 ນາທີ ແລ້ວເຮົາຈະໄປສັບຄວາມໄວ. ບາງມື້ແລ່ນໄວ ບາງມື້ແລ່ນຊ້າ ເພາະວ່າຮ່າງກາຍເຮົານະ ຖ້າວ່າ ຖ້າຫຼິ້ນກິລາແບບເກົ່າທຸກມື້ແບບເກົ່າຫັ້ນນະ ຮ່າງກາຍເຮົາຈະຈື່ວ່າ ໂອ້ ຈະໃຊ້ພາລະແຮງງານຄືເກົ່າ ມັນຈະບໍ່ເບີນແຫຼະ. ຈະຕ້ອງໃຊ້ເຫື່ອ ເຫື່ອກ່ອນແດ່ ຫຼຸດລົງມາແດ່ ເພາະວ່າເຮັດ ຄວາມໝາຍວ່າຕົວະຮ່າງກາຍຕົວເອງນະ ລະນ້ຳໜັກຈະເລີ່ມດີດລົງ ດີດລົງ. ສະນັ້ນແຫຼະ ໃຫ້ທ່ານໄປຝຶກລອງເບິ່ງ ແລ່ນຢູ່ໃນສາຍພານເນາະ ຖ້າຜູ້ໃດນ້ຳໜັກຫຼາຍໆ ບໍ່ຢາກໃຫ້ແລ່ນຢູ່ຕາມທ້ອງຖະໜົນ ເພາະວ່າເວລາທ່ານເຈັບ ເຈັບຫຼາຍກວ່າເກົ່າ ແລ້ວທ່ານຈະບໍ່ຢາກຫຼິ້ນ. ການຫຼິ້ນກິລານະ ຖ້າວ່າທ່ານມີເປົ້າໝາຍ ເປົ້າໝາຍກໍຄືວ່າເອົາຊະນະໃຈຕົວເອງເນາະ ເຮົາຈະບໍ່ເອົາຊະນະໃຈຄົນອື່ນໄດ້. ຄົນອື່ນອາດເຮັດໃຫ້ເຮົາເປັນແບບຢ່າງ ເຮົາເອົາເຂົາເປັນຂໍ້ຄິດເນາະ ເປັນອາຈານເຮົາແຫຼະ ເຮົາໄປເອົາຂໍ້ມູນເຂົາມາ ແລ້ວເຮົາໄປຮ່ວມຝຶກ. ເຮົາຈະບໍ່ຄິດວ່າໄປເອົາແບບທໍ່ເຂົາ ເຮົາໄດ້ຈັກເປີເຊັນຂອງຮ່າງກາຍຂອງເຂົາທີ່ເຂົາຫຼິ້ນມາ ເຮົາດີຕໍ່ເຮົາໄດ້ເນາະ. ສະນັ້ນລະ ໃຫ້ທ່ານໄປຝຶກໃນການແລ່ນ ແລ່ນແລ້ວກິນນ້ຳຫຼາຍໆເນາະ ກິນນ້ຳເຂົ້າຫຼາຍໆ ແຕ່ວ່າເລື່ອງເນັ້ນ ຢາກເນັ້ນໜັກເລື່ອງອາຫານ ອາຫານນັ້ນຫຼີກລ່ຽງມັນກັບຫວານ ແລ້ວແມ່ນທ່ານລົດນ້ຳໜັກໄດ້ເນາະ. ຄືເຮົາແລ່ນຢູ່ໃນ ເຮົາແລ່ນປັດຈຸບັນນີ້ ເຮົາແລ່ນຕາມທ້ອງຖະໜົນ